ຕື່ນເຊົ້າຢູ່ໂຮງແຮມ ຊິມາກິນເຂົ້າເຊົ້າ ຊິໄປນັ້ນ ຄ່າກິນຜູ້ໜຶ່ງ130 ບາດ. ນີ້ອາຫານເຊົ້າ ຈະກິນຫຍັງກະເອົາ ຍາແມ່ເອົາຫຍັງກ່ອນລະ? ຊຸບຫຍັງອັນນີ້? ເຂົ້າ ເຂົ້າຕົ້ມ ບໍ່ ເອົາຊິ ຊຸບຂອງ ແບບຝຣັ່ງກິນສ່ວນຫຼາຍ ເຂົ້າຜັດ ໄສ້ກອກ ທອດໄຂ່ດາວ ຂົ້ວໝີ່ ໂອ້ຍ ເຂົ້າ ມີນ້ຳ ຢາກກິນຕົວໃດກໍກິນ ຊີຣຽນ ຕົວນີ້ ຂະໜົມ ເນີຍ ແຢມ ພາຍ ປີ້ງຊະກ່ອນກິນ ມີຫຍັງນັ້ນ ເຂົ້າຈີ່ສຳລັບປີ້ງ ໂອ້ ໝາກໄມ້ໝາກຕອກ ດອກກິນຊະກ່ອນເຮົາກໍໄດ້. ແມ່ເຖົ້າກັບຫຼານເພິ່ນ. T'as déjà fini ? Tu changes la place ? Bon, allez. ເພາະວ່າ après ບໍ່ເອົາຕັງມາກິນກ່ອນ ຂ້ອຍຜູ້ດຽວ ກິນແບບຊີ້ ອັນນີ້ກໍມີເຂົ້າໃສ່ອັນນັ້ນ ນີ້ຍັງບໍ່ແລ້ວ ຍັງຊິເອົາໝາກໄມ້ຕາມຫຼັງ ໄຂ່ດາວ ສອງແມ່ເຖົ້າກັບຫຼານ ເບິ່ງເພິ່ນກິນ ເສຍເງິນຊື່ໆ 129 130 ບາດ. ອັນນີ້ນີ້ກໍກິນແບບຊີ້ ແຕ່ນ້ຳສົ້ມມາຕື່ມ ສະຕໍເບີຣີ ຂະໜົມເຄ້ກ ອີນີ້ເອົາກາເຟຕື່ມ ແມ່ເຖົ້າເພິ່ນກາເຟລັກເຕ້ ມາເຖົ້າເພິ່ນເຂົ້າປຽກຕອກທີສອງ ໝາກໄມ້ເພິ່ນຍັງບໍ່ສູນ ຊົມວິວອີກເດ້ ພວກກຸງເທບ ມັນຊັ້ນ 16 ເດັກນ້ອຍເພິ່ນຍັງວ່າເບິ່ງຫົວລຳໂພງ ສະຖານີລົດໄຟ ບໍ່ເຄີຍເຫັນມາ 50 ປີແລ້ວ ແຕ່ກີ້ເຄີຍຂີ່. ສະຖານີລົດໄຟ ເບິ່ງເຂົາເຂົ້າແນວໃດ ເກົ່າຕັ້ງແຕ່ເມືອງກຸງເທບສ້າງຂຶ້ນມານະ. ໄປ ໄປ ບໍ່ໄດ້ໄປໄກ ເພາະວ່າຈັກໜ້ອຍກໍໄປຂຶ້ນຍົນໄປພູເກັດ ຊິໄປພູເກັດຕອນ 10 ໂມງ 10 ໂມງເຄິ່ງ ດຽວນີ້ 9 ໂມງແລ້ວ. ນີ້ໂຮງແຮມນອນກໍໄດ້ ໂຕນັ້ນກໍຄັກຢູ່ ລາຄາຫ້ອງຫຼານນອນພັດ 2500 ເຮົາບໍ່ຮູ້ ເຮົາພັດເອົາແຕ່ 1500 ເຮີ້ຍ ນີ້ ໂອ້ ຄິວລົດໄຟເພິ່ນເດີນີ້ເດີ ມີແທັກຊີ ນີ້ລົດແທັກຊີເປັນລຽນຄິວ ອັນນີ້ ເບິ່ງເຂົາກໍເອີ້ນຢູ່ ແຕ່ວ່າຢາກເຂົ້າໄປເບິ່ງສະຖານີລົດໄຟ. ນີ້ໃນສະຖານີລົດໄຟ ເຂົາຕ້ອງນັ່ງຖ້າແນວນີ້ ເບິ່ງຝຣັ່ງມັນນັ່ງຖ້າ ເພື່ອຂຶ້ນຊົ່ວໂມງ. ໄວ້ ຢູ່ບ້ານນັ້ນເຂົາຂາຍປີ້ ຢູ່ໃສບໍ່ຮູ້. ເບິ່ງລົດເມ ລົດແທັກຊີມັນຖ້າຄົນຫຼາຍ. ພີ້ ທາງເຂົ້າໄປຊື້ປີ້ ເຂົາມີຕຳຫຼວດຍາມຄັກແນ່ ມີກະດານນະ ທາງເຂົ້າ. ໄປເອົາພວກ ເຮີ້ຍ ກໍມີລະມັດ ມາຖາມຫົວໜ້າຍາມວ່າ ບໍ່ໃສ່ໜ້າກາກເຂົ້າກໍໄດ້ບໍ່? ລາວວ່າໄດ້. ກໍເລີຍຫຼານໄດ້ເຂົ້າມາເບິ່ງທາງໃນ ບ່ອນຊື້ປີ້. ເດ ຈຳໜ່າຍຕົວອະໄລນີ້ ບ່ອນຂາຍປີ້. ໂອ້ ບ່ອນຄົນນັ່ງ ກໍບໍ່ໄດ້ປ່ຽນແປງຫຼາຍ 50 ປີແລ້ວບໍ່ໄດ້ມາຢຽບໃນນີ້. ໂອ້ c'est tout, hein ? Bah, tout ce qu'on peut voir. Non, mais il n'y a pas de banc comme ça. ບ່ອນຖ້າລົດໄຟລະນີ້ ມີລົດໄຟ. ລົດໄຟລະນີ້. ດຽວນີ້ລົງມາເບິ່ງສະຖານີລົດໄຟໃຕ້ດິນແຕ່ຫົວລຳໂພງ ຊິໄປໃສກໍຕ້ອງຂີ່ລົດໄຟໃຕ້ດິນ. ນີ້ຊີວິດຂອງເມືອງກຸງເທບ ຊື້ປີ້ຢູ່ນີ້ ຈ່າຍດ້ວຍບັດເຄຣດິດ ຫຼືວ່າມາຊື້ຂຶ້ນລົດໄຟຂອງໃນນີ້ ລົດໄຟໃຕ້ດິນພຸ້ນ. ອັນນີ້ກໍໄປປ່ອນປີ້ເຂົາ ອັນນີ້ລົງມາຢາມເບິ່ງຊື່ໆ. ເອົາລະ ກະເລີຍມີໂທໄຕລັງແດງ ສາງຕົວະ mais pas beaucoup de monde, mais beaucoup de sorties, tu sais, c'est là, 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 là. ຈ້ະ ກະມີກັນດອກແຟກວ່າ ເບິ່ງເສັ້ນທາງຝຣັ່ງ ເບິ່ງເສັ້ນທາງແບບຊີ້ ເຫັນບໍ່? ເຂົາບໍ່ເປັນຫາກ ແຕ່ວ່າເຂົາມາສຶກສາເບິ່ງມັນ ເຂົາເບິ່ງຊື່ໆ ວ່າເທື່ອໜ້າເຂົາໄປແບບໃດ. ມີຕາລາງເວລາມັນ ຊິອອກທາງໃໝ່ເບິ່ງວ່າມັນຊິໄປຖະໜົນໃດ. ລົງມາຢູ່ບົນຫົວລຳໂພງ ບາດນີ້ຊິອອກຈັກຖືກຖະໜົນໃດ. ຝຣັ່ງນ້ອຍເບິ່ງມັນໄປເປັນ ມັນຮູ້ຈັກເບິ່ງ ຖາມເບິ່ງລາຄາ ມັນຮູ້ເບິດກວ່າເຮົາຊ້ຳ. ເບິ່ງອັນນີ້ອອກ ໂອ້ຍ c'est, ouais, l'hôtel c'est à côté, ouais. Bon, ນີ້ລະແມ່ນ ພາກູໄປ ມຶງຮູ້ຈັກທາງ. ຂະໜາດມັນມາເທື່ອດຽວມັນກໍຮູ້ຈັກ. ຖ້າມັນຂີ່ຕຸກໆອີກ ມັນຢາກຂີ່ຕຸກໆ ໃຫ້ແທັກຊີໄປສົ່ງຢູ່ເຍົາວະລາດ. ຢາກເບິ່ງຖະໜົນເຍົາວະລາດກາງເວັນ ຄືນເບິ່ງແລ້ວມື້ຄືນ ບາດນີ້ເບິ່ງກາງເວັນ. T'es content là avec le taxi? Voilà. ຊິໄປລົງກະຄຸ້ມຖະໜົນເຍົາວະລາດ ກາງເວັນມັນເປັນຈັ່ງໃດ ໄປເບິ່ງມື້ຄືນນີ້. ບໍ່ເປັນຕາເບິ່ງຫວາ? ຢ່າມັນ ຍ່າງເບິ່ງຊື່ໆ. ເຂົ້າໃຈ ຂາຍຂອງຫັ້ນ ມີແຕ່ຂາຍຄຳເດີ ຖະໜົນເຍົາວະລາດ ຮ້ານຂາຍຄຳເຍົາວະລາດ ແມ່ນເບິດ ເບິດ. ມື້ນີ້ເບິ່ງເລາະກ່ອນ ຮອດ 10 ໂມງ ຈັກໜ້ອຍກໍໄປ ຈັກໜ້ອຍກໍໄປພູເກັດແລ້ວ. ເຂົາຢາກເຫັນ ກູແຮ່ງຂີ້ຄ້ານຍ່າງ. ໂອ້ ຢາກເບິ່ງຂາຍຄຳ ເບິ່ງຮ້ານຂາຍຄຳ. ລາຄາຄຳມື້ນີ້ແມ່ນ 29,650 ບາດ. ຂາຍຫຼາຍ ໃນຄຸ້ມມີແຕ່ຂາຍຄຳ ເຍົາວະລາດ. ມື້ຄືນນີ້ມາເບິ່ງແນວໜຶ່ງ ບັດກາງເວັນແນວໜຶ່ງ. ຄຸ້ມເຍົາວະລາດ ເຂົ້າມາບ່ອນຕະຫຼາດຂາຍມັນຫັ້ນ ເບິ່ງກະເພາະປາຫັ້ນ ກະເພາະປາ ເຂົາໄປເຮັດຮ້ານຂາຍມັນ ເບິ່ງເຄື່ອງທະເລ ຖືວ່າບໍ່ໄດ້ດອກ ເພິ່ນຢາກຊື້ເມືອຝຣັ່ງ ກຸ້ງກິໂລໜຶ່ງ 750 ບາດ. ມີແຕ່ຂອງແນວແຊບໆ ປາເຍຮື ປາໝຶກ. ບໍ່ຮູ້ ຄັນຮູ້ກໍມາກ່ອນແຫຼະ. ແນວແຫ້ງ ກຸ້ງແຫ້ງ ເປັນມາເຍີະ ເທິງຊັ້ນ 16 ມັນມີພິຊີນ ມີສະວ່າຍນ້ຳ. ດຽວນີ້ມາຖ້າເຊັກເອົາ ເຊັກເອົາ ເພື່ອຊິໄປສະໜາມບິນ. ສະໜາມບິນດອນເມືອງ ເດ້ ໂຮງແຮມເຮົານອນ ຄືນໜຶ່ງ 2,500 ເພິ່ນນອນ ຫຼານນອນ. ນີ້ອອກໄປທາງນີ້ ເຂົາເຄີຍແທັກຊີ ເພິ່ນຊິພາໄປ ເພິ່ນເອົາຄ່າແທັກຊີ 450 ເພິ່ນວ່າ ໄປຮອດສະໜາມບິນດອນເມືອງ ລົດຕິດ. ມາຮອດສະໜາມບິນສຸວັນນະພູມ ບາດນີ້ຊິມາເອົາຕົ໋ວເຄື່ອງບິນ ປີ້ເຮືອບິນໄປພູເກັດ. ນີ້ ທີ່ສາຍການບິນນົກແອ ສາມຄົນປະມານ 7,000 ຫາ 8,000 ບາດ. ອີຫຼານມັນຊິເຮັດ ປ່ອຍມັນເຮັດເບິ່ງ. ຂະໜາດຝຣັ່ງຜູ້ດຽວມັນມາເທື່ອທຳອິດ ມັນຮູ້ຈັກໄປ ຮູ້ຈັກມາ ເວລາຂຶ້ນເຄື່ອງບິນ ມາກິນວັອບເປີຜູ້ນີ້ ເປັນຄືກັນ ຫຼານນ້ອຍກໍກິນຄືກັນ ສາມຄົນພໍດີ 1,200 ບາດ. ມື້ກ່ອນຫັ້ນ 900 ສອງຄົນ. ແທນທີ່ມັນຊິໄປຂຶ້ນເຄື່ອງບິນ ມີເວລາ 30 ນາທີ ມັນນວດ 250 ບາດ ຜູ້ໜຶ່ງ 30 ນາທີເດ້. ແມ່ເຖົ້າກັບຫຼານໄປນວດ. ນີ້ກໍມີແມ່ເຖົ້າ າວເພິ່ນຢາກນວດກ່ອນຂຶ້ນເຄື່ອງເພິ່ນວ່າ. ເຮີ້ຍ ຂ້ອຍຊິນັ່ງຖ່າຍຢູ່ນອກເດີ. ໂອ້ ຈັ່ງໃດເຄື່ອງບິນຂຶ້ນ. ອັນນີ້ຊິໄປພູເກັດ ສະໜາມບິນດອນເມືອງ ຖ້າເພິ່ນໄປນວດຂານວດແຂ້ງກັບຫຼານເພິ່ນ. ເລື່ອງແບບນີ້ ຮະ ເອົາໄປເຢ ເຮີ້ຍ ຄຳມຽງ ໂອເຄ. ກຳລັງຊິເຂົ້າປະຕູຍົນ. ເຂົ້າປະຕູຍົນມັນແອອັດຂະໜາດເລີຍ ເພື່ອຊິໄດ້ເຂົ້າ ມັນກວດມັນຫຍັງຢູ່. ໂອ້ຍ ປະຕູຍົນເດີນີ້ເດີ ເຂົ້າໄປຊິ. ເອົາເລີຍ. ຄັບ ຂອບຄຸນຄັບ. ເລກ 25 26 ເລກ 25 25. ໂອ້ຍ ໜ່ວງ ຂອງທຸລິດ ພອບລັສ ສາມຄົນ. ໂອ້ ຍົນເຕັມເລີຍມື້ນີ້. Ça va ເດີ ເຂົາສາທິດຢູ່ທີ່ While the cabin crew, your hygiene mask must be removed before donning the oxygen mask. ທັງໝົດຈະຂຶ້ນ 83 2 ທາງດ້ານໜ້າ ຄືທາງຕົງກາງ ແລະ ສອງທາງດ້ານຫຼັງ ໂດຍບັນເຈຈາກເຄື່ອງໃນ exit ແດງ ໃນທາງອອກ. There are eight departures from this aircraft, two in the front, four over the window section area. Our crew ໃຫ້ຢູ່ໃນລະດັບລົງ ປັບທີ່ພັກແຂນລົງ ເກັບໂຕະ ເປີດມ່ານໜ້າຕ່າງ ດຽວນີ້ໃກ້ຊິຮອດພູເກັດແລ້ວ. ທັງນີ້ເພື່ອປ້ອງກັນສັນຍານລົບກວນລະບົບສື່ສານຂອງເຄື່ອງບິນ ກະລຸນາປິດອຸປະກອນອີເລັກໂທຣນິກທຸກຊະນິດ ລວມທັງອຸປະກອນທີ່ຢູ່ໃນໄຟລ໌ໂໝດດ້ວຍຄ່ະ. ສາຍການບິນນົກແອ ຮູ້ສຶກເປັນກຽດທີ່ທ່ານໄວ້ວາງໃຈເດີນທາງກັບເຮົາ. ຂອບຄຸນຄ່ະ. ພູເກັດແລ້ວ ດຽວນີ້ກຳລັງໄປເອົາກະເປົາ ຢູ່ປະຕູ 8 ນີ້ເດ້ ຊ່ອງ 8 ກະເປົາຊິມາ ສາຍຖ່ານຕາຍບໍ່? ຄືວ່າເຄື່ອງຄືບໍ່ແລ່ນ. On va chercher le chariot ou pas? ນີ້ມາຮອດພູເກັດ ເພິ່ນຂີ່ລົດພູເກັດນານາຊາດ ແລ້ວຕອກໄວ້ 600 ບາດ ເພິ່ນເອົາໄປໂຮງແຮມ ສະໜາມບິນພູເກັດ. ຮອດໂຮງແຮມ ໂຮງແຮມນີ້ພິເສດເລີຍ ແບບຫ້າດາວ ແບບທຳມະຊາດ ບໍ່ແມ່ນໂຮງແຮມອັນນັ້ນເດ້ ອັນນີ້ສະເພາະພັກຜ່ອນອະລີອະລອນ. ໂອ້ ງຽບ ເທິງພູ ໃກ້ຊາຍທະເລ. ຄືນໜຶ່ງປະມານ 10,000 ບາດ. ວິວມັນ ໄປເຊັກອິນ ສະກຸດເຕລະ ມາຮອດຫ້ອງແລ້ວ ເຊັກອິນ. ມັນເປັນ ນີ້ຊາຍຫາດຢູ່ພຸ້ນ ເຫັນບໍ່? ຫາດຕົງນັ້ນຍ່າງໄປກໍໄດ້ ເປັນຊາຍຫາດ ເຂົາເຮັດສະເພາະເລີຍ. ເບິ່ງ ລັອບບີ້ໂຮງແຮມຫຍັງ ມີເບິດ. ນີ້ເປັນຫ້ອງ ເປັນເຮືອນໂຮງແຮມ ນອນຕຽງນີ້ ແລ້ວກໍຕຽງນີ້ ນີ້ກໍມີລົດຂີ່ ມີຫຍັງເບິດ. ຈ່າຍໄປແລ້ວ 15,000. ນີ້ອັນນີ້ຂອງເຈົ້າ ຫຍັງ ກາສິໂນເຮັດຈັ່ງຊັ້ນ ເບິ່ງຫ້ອງນ້ຳ ເຢັນດີອີ່ຫຼີເວີຍ. ສາມຄົນມັນກໍໃຫ້ອັນນີ້ ນີ້ຫ້ອງນ້ຳ ຫ້ອງອາບນ້ຳສອງບ່ອນ ອັນນີ້ ອັນນີ້ ຕົວນີ້ ຕົວນີ້ ແລ້ວກໍພັດຢູ່ ກໍນອນຢູ່ ນີ້ ເຢັນດີ. ໂອ້ ມັນເຮັດແບບຕ່າງປະເທດໃຫ້. T'es content ou pas? ເອົາລະ ຫຼານກໍວ່າຄັກ ມັນເປັນຜູ້ເລືອກ. ນີ້ບ່ອນຫຍັງນີ້ ໄວ້ສົ່ງເສື້ອ. ໂອ້ ນີ້ເຂົາໃຫ້ຜ້າແພສຳລັບໄປອາບນ້ຳຢູ່ທະເລພ້ອມ. ມີຄັນຍູອີກ ຊຸດນອນອີກ ມີຄັນຍູໃຫ້ອີກ ກໍເປັນວິວງາມອີກ. ນີ້ ມີກິນເຂົ້າເຊົ້າ ອັນນີ້ ມາຮອດໂຮງແຮມແລ້ວ ບາດນີ້ພັກ ເພິ່ນອອກມານັ່ງພັກຜ່ອນ ຊົມວິວຍາມແລງ. ນີ້ວິວມັນກໍງາມອີ່ຫຼີ ມີບ່ອນໃຫ້ນັ່ງພັກ. ນີ້ ພັກມັນເຮັດເປັນເຮືອນເປັນຫຼັງເປັນຫຼັງ ສົມລາຄາຢູ່. ຊາຍຫາດຫຍັງກໍມີເບິດ. ເພິ່ນວ່າໄປກິນຮ້ານອາຫານອີກ ພັກແລ້ວ ເປັນແນວໃດ? ຫຼານຊິນອນ ນອນນີ້ ໃຫ້ມັນນອນນີ້. ໂອ້ຍ ນອນນີ້ ມັນຈະອາບນ້ຳ. ອ້າວ ພໍລະ ມື້ນີ້ ມື້ອື່ນຈະວ່າກັນໃໝ່. ລົງໄປຫຼິ້ນເດີ ສອງຄົນເພິ່ນ ແມ່ເຖົ້າກັບຫຼານເພິ່ນ ຊິໄປຊາຍຫາດເບິ່ງດູ ຄວາມສັງໄລເພິ່ນ. Allô, regardez-moi. Ouais. Allez.